ແກງແບບໃດໃຫ້ ເອີ້ນງົວມາກິນເຂົ້າແລງໄງ. ເຂົ້າມາ ເຂົ້າມາ ເຂົ້າອີ່ຫຼີໃດ ປົດເກີບເດີ ປົດເກີບກ່ອນຈັ່ງເຂົ້າມາ. ພໍໃຈເນາະ ໄດ້ເຫັດປວກງາມ. ໃສ່ບາດຍາມເຊົ້າເດີພີ່ນ້ອງ ມື້ເຂົ້າພັນສາ. ສະບາຍດີທຸກຄົນ ມາເດີທຸກຄົນ ໃສ່ບາດນຳກັນ ເອົາບຸນ ໃສ່ບາດ ຖວາຍທຽນ ມື້ເຂົ້າພັນສາພີ່ນ້ອງ ມື້ວັນສຳຄັນທາງພະພຸດທະສາສະໜາ. ທຽນມາຖວາຍ ອັນນີ້ທຽນນ້ອງລຸງເພິ່ນເອົາມາໃຫ້ເຮົາຖວາຍວັດບ້ານນາດູພີ່ນ້ອງ. ສາທຸນະລູກ ສາທຸນະ. ສະບາຍດີທຸກຄົນ. ໂອ້ ເມຍມາແຕ່ຫາເຫັດປວກ ຍິ້ມເປີຍໆ ມາແນວເພິ່ນມັກ ເພິ່ນເຮັດໄດ້ຫຼາຍ ຈີ່ປົ່ນ ຄືດອກງາມ ໆ ງາມເນາະ ເຫັດປວກຍາມນີ້ ຝົນຕົກດຸ ຈີ່ປົ່ນບໍ່? ຄືເກັບຜັກຕິວມາຂ້າງໃນລະ ດອກງາມຢູ່ ຫອມ ພໍໃຈເນາະ ໄດ້ເຫັດປວກງາມ ເຕັມກະຕ່າ ກະຕ່າກະສົມມັນເຕັມໝົດແລ້ວ ສັງກະປັ່ນນີ້ກະຕ່າກະ ຂອບໃຈ ຂອບໃຈ ສາທຸ ສາທຸ. ຕາໝານບໍ່? ກະຕາໝານ ຕາປ້າເຈົ້າບໍ່? ເຮັດຫາງກິບພີ່ນ້ອງເອີຍ ຕຽມໄວ້ ຊິໄດ້ຮອດຍາມໂຕ່ງປາແລ້ວແຫຼະ ອີກເດືອນໜຶ່ງ. ຫຼັງຈາກໄດ້ເຫັດປວກມາພີ່ນ້ອງ ເອົາມາລ້າງ ສົງໄສຊິໄດ້ແກງມື້ນີ້ ຂູດຕີນມັນຊື່ໆ ແລ້ວກໍມາລ້າງລຳອີກລອບໜຶ່ງບໍ່? ດອກເຫັດນັ້ນນະ ແຕ່ດອກງາມແທ້ ດອກຕົວນີ້ບໍ່ຄ່ອຍງາມປານໃດ. ມັນແທບຊິບໍ່ມີດອກເລີຍ ມີແຕ່ຕີນ. ມັນນັ້ນມີແຕ່ດອກອັນນີ້ເນາະ ບໍ່ຄ່ອຍສົມບູນປານໃດ ມີດອກດຽວນີ້ສົມບູນ ແຕ່ວ່າດອກມັນນະຕຸ້ຍດີຢູ່ເດ້ ແຕ່ວ່າເບິ່ງນີ້ຄືມັນໝົ່ນອອກມາລຳບາກ. ຝົນຕົກລິນກໍໄດ້ ຕ້ອງອັນກັບຕີນກຸດນຳກໍມີ. ສ່ວນຫຼາຍດອກຈະເປື່ອຍ ຕີນກໍຈະເປື່ອຍ ມັນຝົນຕົກດິນດຸຫຼາຍເນາະ. ເຫັດປວກນີ້ເບິ່ງຈາກດອກມັນນີ້ ບໍ່ແມ່ນເຫັດປວກຍາມນີ້ເດ້ ມັນຊິເປັນເຫັດປວກເດືອນ 6 ຄືເອື້ອຍເວົ້າ. ເຫັນແຕ່ເອື້ອຍວ່າເຫັດປວກເດືອນ 6 ມັນດອກໃຫຍ່ເດ້ພີ່ນ້ອງ. ເຫັດປວກເດືອນນີ້ປົກກະຕິແລ້ວ ເຫັດປວກຈິກ ເຫັດປວກນ້ຳແກງ ມັນຊິດອກບໍ່ຄ່ອຍໃຫຍ່ປານໃດ ແຕ່ວ່າອັນນີ້ສ່ຳກັບເຫັດປວກຕອນເດືອນ 6 ເລີຍ. ເພາະວ່າຊ່ວງເດືອນ 6 ນະບໍ່ໄດ້ອອກເນາະ. ແມ່ນ ຊ່ວງເດືອນ 6 ເຮົາບໍ່ໄດ້ກິນຊ້ຳເຫັດປວກ. ຍັງຫຼາຍຢູ່ບໍ່? ແຕ່ພໍຈັ່ງໄດ້ຫຼາຍເນາະ ຂີ້ດິນກໍຫຼາຍ ເຕັມກະຕ່ານ້ອຍ. ເຮັດອັນໃດກິນ ແກງເນາະ? ແກງສົດນ້ຳຄືເກົ່າ. ແກງສົດນ້ຳ ມັກແກງ ເຫັດປວກເດີ ບໍ່ສົດ ບໍ່ສົດ ກິນແຕ່ນ້ຳມັນ. ດຽວຄືເຈົ້າເປັນຄົນສົດນ້ຳ ຂ້ອຍຊິສົດເຫັດປວກເອງ. ເມຍມັກກິນ ມັກຫາ ມັກຫາເຫັດ ຜົວນະມັກຫາປາ ມັກໃສ່ເບັດ ມັກຫາຍ່ຽງປາ ມັກຫາຊິດເບັດ ແຕ່ວ່າເມຍມັກຫາເຫັດ. ແມ່ຍິງເນາະ ເຂົາມັກຫາຂອງເຂົາ ຫາເຫັດຫາໜໍ່ໄມ້ ມັກສຸດແຫຼະ. ເຜັດ ກິນແກງໜໍ່ໄມ້ ບໍ່ຍາກພີ່ນ້ອງເອີຍ ເພິ່ນຫາມາແລ້ວເພິ່ນກໍລ້າງ ລ້າງແລ້ວເພິ່ນກໍແກງ ເຮົາບໍ່ໄດ້ຍາກເຮັດນຳດອກ. ຜົວກໍມີແຕ່ດັງໄຟໄວ້ໃຫ້ ແລ້ວກໍຊິໜຶ້ງເຂົ້າ ອຸ່ນເຂົ້າ. ເຂົ້ານີ້ບ້ານເຮົານີ້ຊິໜຶ້ງແຕ່ສອງເທື່ອມື້ໜຶ່ງ. ຍັງຫຼາຍພີ່ນ້ອງ ເຂົ້າຍັງເຕັມຕິບໃຫຍ່ຢູ່. ກິນຕົວນັ້ນເບິດລະ. ຕອນແລງອີກ ກິນບໍ່ເບິດດອກ ຄອບຄົວນ້ອຍ. ເອົ້າ ມື້ນີ້ໃຫ້ເມຍເພິ່ນລ້າງຜັກ ລ້າງຜັກ ລ້າງເຫັດ ຜົວອຸ່ນເຂົ້າເຢັນ ອຸ່ນເຂົ້າເຢັນຖ້າ ແຍງຢູ່ຫັ້ນແຫຼະ ບໍ່ໄດ້ກິນຈັກເທື່ອດອກ. ຊ່ວງນີ້ນະ ຝົນຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າ. ແມ່ນຫັ້ນແຫຼະ ຫົນທາງທ່ຽວປຽກເປື້ອນ ຫຼາຍແທ້ແຕ່ຂີ້ຕົມ. ທ້າວສົມບັດຢ້ານລົ້ມ ກໍເລີຍໄລ່ເມຍລົງແຕ່ລົດ. ດອກງາມ ດອກຂີ້ລ້າຍ ມີເບິດພີ່ນ້ອງເອີຍ. ທາງໜ້າເຮືອນເຮົານະ ມັນເປື້ອນ ເປື້ອນພີ່ນ້ອງເອີຍ ເປື້ອນຄູນ 100 ຄູນ 150 ຊະ. ດຽວຊິພາໄປເບິ່ງ ເປື້ອນສຸດເລີຍ ຢູ່ໃນເສັ້ນທາງໂຕນີ້ ກໍຄືຢູ່ໜ້າເຮືອນເຮົາ ແຕ່ນີ້ຈົນຮອດພຸ້ນແຫຼະພີ່ນ້ອງ ໜອງໄຮປັງ ນາໂມງ ນາຫຍັງກໍແລ້ວແຕ່. ໃຜກໍບອກວ່າຖົມແນ່ທາງນັ້ນ ກໍຄືແບບເຮືອນເຮົາເປັນບ່ອນທີ່ເປື້ອນທີ່ສຸດເລີຍ. ແຕ່ຖາມວ່າເຮົາຜິດບໍ່ ກໍບໍ່ ແຕ່ຖາມວ່າທາງຜິດບໍ່ກໍບໍ່ ຝົນຕົກພຸ້ນຜິດ ບໍ່ແມ່ນເນາະ. ປ້າຍອັນບ້ານກໍຍັງເຂົາໝຸ່ນບໍ່ ລັກຮົ້ວຮຽບຮ້ອຍ. ມີລົດເຂົ້າມາຊົນລັກຮົ້ວຈົນໝຸ່ນ ມັນອັນນັ້ນ ດອກບາງງານ ມັນເຖືອກລົງມາ. ນີ້ແຫຼະພີ່ນ້ອງ ຈຸດທີ່ເປື້ອນທີ່ສຸດຂອງທາງເສັ້ນນີ້ ຢູ່ໃນທົ່ງນາແຄມເຮືອນເຮົານີ້ແຫຼະ. ຜູ້ໃດມາກໍຕະຫຼອດ ຕະຫຼອດ ຕະຫຼອດໄປ ໄປແຮງບໍ່ໄດ້ເລີຍພີ່ນ້ອງ ລົ້ມແພັບໂລດແຫຼະ. ລຳບາກນະ ຜູ້ໃດມາບ່ອນນີ້ນະ. ວ່າແຕ່ວ່າໝໍນ້ອງຜູ້ຊາຍນະ ຄືຊິງແທ້ ຊິວແທ້. ແຕ່ວ່າເອື້ອຍເພິ່ນລະຂັບລົດ ລະກໍຕ້ອງລະວັງ ມັນອັນນະ ມັນເປັນດິນໜຽວຫັ້ນນະ ເວລາຝົນຕົກມາແຫຼະ ຕົກແຮງກໍບໍ່ເປັນຫຍັງ ຄັນແຮງອີ່ຫຼີຫຼໍ ຄັນຕົກແບບແຮງແລ້ວມີລິນມີຫຍັງແຫຼະ ມັນຊິເປັນດິນເລະໆ ເລະແບບມື່ນ ມື່ນສຸດໆເລີຍ. ສາເຫດກໍຍ້ອນວ່າຊ່ວງຍາມແລ້ງນະ ເຂົາເຈົ້າເອົາອັນຂີ້ດິນໜຽວຫັ້ນນະ ມາຖອກໃສ່ລຳ ມາຖອກຖົມຂຸມ ບັດທີນີ້ແຫຼະ ມັນໜຽວມາເລີຍ ກໍເລີຍເຮັດໃຫ້ຜູ້ໃດມາບ່ອນນີ້ກໍຈົ່ມແຫຼະ ຈົ່ມເປັນສຽງດຽວກັນວ່າເປື້ອນ ເປື້ອນ ບໍ່ແມ່ນເປື້ອນທຳມະດາອີກ ເປື້ອນແຮງ. ມື້ນີ້ກະເມຍກະມີຄວາມສຸກແຮງ ນັ່ງລ້າງເຫັດ ນັ່ງແຍງເຫັດໄປນຳ ຍິ້ມໄປນຳ. ກໍມື້ໃດບໍ່ໄດ້ເຮັດ ສະບາຍ. ຮະ? ມື້ໃດບໍ່ໄດ້ເຮັດເດ້ຊະ? ມື້ໃດບໍ່ໄດ້ເຮັດກໍຮ້າຍຜົວຮ້າຍລູກ ຈົ່ມຕະພຶດຕະພື. ອີຫຍັງບໍ່ພໍຈົ່ມກໍຈົ່ມ ມື້ບໍ່ໄດ້ເຮັດ ມື້ໄດ້ເຮັດກໍອາລົມດີ ກິນແກງເຫັດກໍນອນຫຼັບຝັນດີ. ພໍໃຈ. ມື້ອື່ນກໍຢ້ານແຕ່ເດິກໆຢູ່ ມື້ອື່ນກໍຍັງມີແຕ່ດອກອັນນັ້ນເນາະ ມີແຕ່ດອກອັນເປື່ອຍນ້ຳ ດອກງາມກໍມີຢູ່ເປັນບາງດອກ ສ່ວນຫຼາຍກໍແມງຫັ້ນແຫຼະ ມັນແມງ ບໍ່ໄດ້ສີດຢາຂ້າແມງໄມ້ໃຫ້ມັນເນາະ ໃສ່ໂພລີດອນໃຫ້ຢູ່ໃນອັນຫົວໂພນເລີຍ ມັນຈະບໍ່ມີແມງໄມ້. ພໍດີແຫຼະ ຄົນກິນກໍມັບເຂົ້າຫຼໍນຳກັນ. ມີເບິດທຸກແນວກິນເຫັດ ທັງບົ້ງ ທັງຫອຍ. ເຮັດເບິ່ງພີ່ນ້ອງເອີຍ ເກີດເປັນເຫັດນະ ມີຄວາມສ່ຽງຫຼາຍ. ທັງຄົນ ຄົນກໍຢາກ ແມງໄມ້ກໍຢາກ ມີແຕ່ແນວຢາກ. ບົ້ງກັບຫອຍ. ຢາກກິນກົບພີ່ນ້ອງເອີຍ ປີນີ້ນະ ບໍ່ທັນໄດ້ກິນກົບ ກິນຢູ່ ກິນກົບໃຫຍ່ ແຕ່ວ່າກົບນ້ອຍປີນີ້ຍັງບໍ່ເຫັນໜ້າເພິ່ນ ເຖິງປານໃດເພິ່ນຊິສະເດັດມາ. ແຕ່ວ່າເຮັດເບັດແລ້ວເດ້ ຊິໄດ້ໄປໃສ່ເບັດ ຊິໄປໃສ່ລອງເບິ່ງ ຮູ້ຊິຖືກຫຼືບໍ່. ງາມຢູ່ເດ້ ເຫັດເພິ່ນເອົາມາກະຊົມເພິ່ນຍິ້ມເປີຍໆຢູ່ ນີ້ ແຕ່ດອກໃຫຍ່ໆ. ຜູ້ໃດມັກກິນເຫັດພີ່ນ້ອງ ຂໍສຽງແດ່ ຍົກມືຂຶ້ນແດ່ ຍົກຂຶ້ນສາມນິ້ວ ສີ່ນິ້ວ ຫ້ານິ້ວກໍໄດ້ ຜູ້ໃດມັກກິນເຫັດ ແຕ່ດອກງາມໆ. ເຫັດໂປະ ພາສາຜູ້ໄທ ພາສາບ້ານເຮົາເຫັດປວກ ພາສາຝັ່ງໄທເອີ້ນວ່າເຫັດໂຄນ ພາສາອັງກິດຊິເອີ້ນວ່າມັດສະລູມ ມັດສະລູມ. ອອກສຽງບໍ່ຖືກດອກພີ່ນ້ອງເອີຍ ແຕ່ວ່າພີ່ນ້ອງຄືຊິຟັງເຂົ້າໃຈຢູ່ດອກ. ຄັນວ່າມັດສະລູມນີ້ໝາຍເຖິງວ່າມັດລວມ ມັດສະລູມ ມັດລວມກໍຄືແບບມັດລວມເບິດ ເຫັດອີຫຍັງກໍມັດສະລູມເບິດ ມັດໂຮມກັນ. ເວົ້າຫຍອກຊື່ໆເດີພີ່ນ້ອງ ພາສາເພິ່ນມັດລູມ ເຮົາວ່າມັດລວມ. ເຮົາແນວວ່າເຫັດຫຍັງກໍເອີ້ນມັດສະລູມເບິດພີ່ນ້ອງເອີຍ. ແຕ່ວ່າມັນກໍໜ້າຊິມີຊື່ຢູ່ດອກເນາະ ສະເພາະເຫັດບາງຊະນິດຫັ້ນນະ ຊື່ວິທະຍາສາດ ແຕ່ວ່າເຮົາກໍບໍ່ຮູ້ເລິກປານນັ້ນພີ່ນ້ອງເອີຍ. ຂະໜາດພາສາເຈົ້າຂອງກໍຍັງບາງອັນກໍຂຽນບໍ່ຖືກກໍມີແຫຼະ ມັນຫຼາຍເນາະ. ຄົນທີ່ວ່າເພິ່ນຮູ້ຫຼາຍພາສາ ເພິ່ນຮຽນຮູ້ຈື່ໄດ້ຫຼາຍກໍດີໃຈນຳເພິ່ນພີ່ນ້ອງ ເຮົາສະໝອງໜ້ອຍ. ອັນນີ້ຄືອາວຸດ ອາວຸດນັກລ່າພີ່ນ້ອງເອີຍ ລ່າກົບ ລ່າຂຽດ ລ່າປູ ລ່າປາ. ເຮັດເບັດໄວ້ 18 ຫຼັງ ຍັງບໍ່ທັນໄດ້ອອກໄປລອງເບິ່ງ ບໍ່ທັນໄດ້ອອກໄປລອງໃສ່ລອງເບິ່ງວ່າຊິຖືກຫຼືບໍ່. ເວົ້າໄປນຳຢາກຫົວໄປນຳ ເຫັນເຂົາເຈົ້າຂັບລົດມາ ມັນນັ້ນນະ ຂີ້ຕົມນະ. ນີ້ ແກ່ກັນໄປ. ຄັນຜົວຜູ້ໃດຂັບຊຽນແດ່ກໍເມຍກໍບໍ່ໄດ້ລົງ ຜົວຜູ້ໃດຂັບບໍ່ຊຽນແດ່ກໍເມຍກໍຕ້ອງໄດ້ລົງແຫຼະ. ອັນນີ້ລາວຂັບສອນລູກສອນເມຍພ້ອມ ໄປແບບຊິວໆເລີຍ ສະບາຍ. ຜູ້ໃດບໍ່ຊຽນອີ່ຫຼີຫຼໍ ກໍພາລູກພາເມຍນອນແບບບໍ່ໄດ້ປູເສື່ອປູສາດ ນອນຂີ້ຕົມ. ຜູ້ໃດຢາກນອນ ມາສຳຜັດໄດ້ພີ່ນ້ອງເອີຍ. ມັນກໍເປັນສີສັນນະພີ່ນ້ອງ ຄິດໄປແບບໜຶ່ງກໍສີສັນແບບວິຖີຊີວິດແບບຊົນນະບົດຫັ້ນນະ. ກໍບໍ່ເຖິງຂັ້ນວ່າຊົນນະບົດດອກ ບ້ານເຮົາກໍ ແຕ່ວ່າມັນເປັນອີ່ຫຍັງທີ່ວ່າເຮັດເປັນຄວາມຊົງຈຳຫັ້ນນະ. ຖ້າວ່າສົມມຸດໃນອະນາຄົດເພິ່ນປູຢາງປູຫຍັງແລ້ວ ເຮົາອາດຈະຄິດຮອດບັນຍາກາດແບບນີ້ກໍເປັນໄປໄດ້ພີ່ນ້ອງ ອາດຈະຊື່ໆໄດ໋. ແຕ່ບໍ່ຮູ້ວ່າຊິເຫັນຫຼືບໍ່. ແຕ່ຖາມວ່າຕົວທາງປູຢາງນະມັນດີບໍ່? ດີ ດີກວ່ານີ້ແນ່ນອນພີ່ນ້ອງ. ແຕ່ວ່າອັນນີ້ກໍອາດຊິເຮັດໃຫ້ເຮົາຄິດຮອດອະດີດ ຄິດຮອດຄວາມຫຼັງໄດ້ ຖ້າວ່າອະນາຄົດມັນພັດທະນານະ. ແຕ່ກໍແນ່ນອນຢູ່ແລ້ວພີ່ນ້ອງ ອະນາຄົດຈະ ລົ້ມແລ້ວ ລົ້ມແລ້ວ ເວົ້າບໍ່ທັນໄດ້ສຸດ ຈະໝຸນເຂົ້າຫຼັກຫົວ. ໂອ້ຍ ລົດລາວ ເຫັນຢູ່ບໍ່? ມັນກໍປານນັ້ນພຸ້ນໃດ໋ພີ່ນ້ອງເອີຍ ຫົນທາງນະ ມັນບໍ່ໄດ້ທຳມະດາເດ້. ຜູ້ຢາກລົ້ມກໍລົ້ມ ຜູ້ມາແບບໄວໆກໍມີ ຊຽນໃຜຊຽນມັນ. ໄປແບບຊິວໆເລີຍ ຄັນໄວລຸ້ນນະ. ຄັນຜູ້ໃດແບບຂັບບໍ່ແຂງແດ່ກໍໝຸນຫົວໝຸນຫາງ ເປັນເລື່ອງທຳມະດາພີ່ນ້ອງເອີຍ. ສີສັນຊີວິດວ່າຊັ້ນຊະ. ແຕ່ແມ່ນເວົ້າເປັນເນາະ ເພິ່ນຜູ້ເວົ້າຢູ່ໃນເຮືອນວ່າສີສັນຊີວິດ ເຂົາຜູ້ຢູ່ໃນກາງທາງ ເຂົາຜູ້ໝຸນໃນຂີ້ຕົມ ເຂົາຊິສີສັນນຳຢູ່ບໍ່? ອ້າວ ເວົ້າແບບບໍ່ໃຫ້ຊີຣຽສພີ່ນ້ອງເອີຍ ຟັງໄປແບບມ່ວນໆ. ມັນນັ້ນນະ ມັນເປັນຄູຢູ່ຫວ່າງກາງຫັ້ນນະ ຖ້າວ່າຜູ້ໃດອອກແຕ່ຄູໂຕນັ້ນແລ້ວກໍຊິໝຸນໂລດ ເພາະວ່າມັນສູງໆຫວ່າງກາງ ຖ້າວ່າເຮົາໄປຖືກຂອບ ມັນກໍໝຸນແວັບ ໝຸນແວັບລົງຫັ້ນນະ. ນີ້ແຫຼະ ຜູ້ໃດມາກໍຈົ່ມ ຈົ່ມໃສ່ຫົນທາງໄດ້ພີ່ນ້ອງ. ຄະແນນຈະວ່າ ໂອ້ຍ ມາຮອດເຮືອນໝໍນີ້ແຫຼະ ມີແຕ່ຂີ້ຕົມ ຢ່າເອີ່ຍຊື່ກໍພໍ. ນີ້ ສຽງຫົວສະໜັ່ນຢູ່. ນັ້ນແຫຼະ ເຮົາຈັ່ງວ່າເປັນສີສັນນະພີ່ນ້ອງ. ລົດໝຸນຢູ່ ເຂົາເຈົ້າກໍຍັງຫົວຍັງຫຍັງຫັ້ນນະ. ໂອ້ຍ ລ້າງເຮັດເຫິງອີ່ຫຼີ ເຫັນຜົວຊ່ວຍເຂົ້າລະ ຍັງລ້າງຢູ່. ສົງໄສມ່ວນແຮງ ສົງໄສລ້າງເຮັດມ່ວນແຮງນະ. ໂອ້ ງົວກໍມາຂໍເຫັດປວກນຳ. ງົວໂຕນີ້ນະ ທຸກມື້ຊິເອົາຫົວມາປ້ອນເຂົ້າເຮືອນນີ້ທຸກມື້ ຍາມມື້ແລງມານະ ແຕ່ວ່າທຸກມື້ເລີຍແຫຼະ. ແກງແບບໃດໃຫ້ມັນຄືໄດ້ຫຼາຍ? ແກງໃສ່ໝໍ້ນ້ອຍ ເຕັມໝໍ້ອາຍະ ວ່າມັນໂຍບລົງເຫຼືອເຄິ່ງໜຶ່ງພີ່ນ້ອງ ຄືມື້ກ່ອນຫັ້ນແຫຼະ. ແກງເຫຼືອເຄິ່ງດຽວ. ແມ່ກິນໄຂ່. ໂດຍ. ແກງແບບນີ້ຫຼາຍແນ່ນອນ ເຕັມໝໍ້. ເພີ່ມຄວາມຫອມພີ່ນ້ອງ ເຫັດປວກມັນກໍຫອມຢູ່ແລ້ວ ແຕ່ວ່າໃສ່ຜັກອີ່ຕູ່ເຂົ້າໄປແຮງກໍຫອມ. ຮອດຍາມກິນແລ້ວພີ່ນ້ອງ ເມຍກໍຍັງໄປເປີດແລ້ວ ມັນຈະໄດ້ກິນແກງເຫັດປວກແນວມັກຂຶ້ນ. ງົວກໍຢາກມາກິນນຳ ງົວກະ ເຮົາກິນນຳແດ່ ໄດ້ຫຍັງກິນແລງ ມັນວ່າ. ງົວກໍມາຈອບດີແທ້ໆ ບໍ່ໄດ້ຫຍັງເດີມື້ນີ້ ໄດ້ເຫັດປວກ ກິນບໍ່ໄດ້ດອກ. ບັກຫູເລີຍ ບັກຫູໃຫຍ່ ມາດົມຢູ່. ຄັນແມ່ນມັນຖອດເກີບໄດ້ ໃຫ້ມັນເຂົ້າມານອນນຳຢູ່. ນອນບໍ່? ເອີ້ນລູກເດີ ເພີຫູບຶບ. ເອົາລູກ ໄດ້ຍິນເປບໍ່? ໂອ້ຍ ມາຖ່າຍຖືກຂ້າງດອກເຖົ້າແທ້ພີ່ນ້ອງ. ໃສ່ດອກງາມມັນນະ. ອ່ະ ດອກເຖົ້າກໍແຊບຄືເກົ່າ. ດຽວຊິຊີມກ່ອນ ອັນ ເມຍກ່ອນ ເມຍເປັນຜູ້ຫາ ຜົວເປັນຜູ້ຊີມກ່ອນ. ຈັກໜ້ອຍນາງກິງກໍວ່າເຄັມອີກຄືມື້ນັ້ນເດີ. ຊີມກ່ອນ ຜູ້ຫາກ່ອນ. ແຊບກວ່າມື້ນັ້ນ. ແຊບໄດ໋ກິງ ແຊບໄດ໋ມື້ນີ້ ບໍ່ເຄັມຄືມື້ນັ້ນໄດ໋. ອາຫານພ້ອມ ຄົນພ້ອມພີ່ນ້ອງ ລົງມືໄດ້. ແບ່ງໄປໃຫ້ແມ່ເຖົ້ານຳພີ່ນ້ອງເຄິ່ງໜຶ່ງເດີ. ງົວກິນເຂົ້າແລງນຳກັນ ງົວ ຍາມແລງ ບຶບໆ ຢູ່ທາງຫຼັງ. ມາເດີທຸກຄົນ ກິນ ຈະກົວງົວນີ້ ກິງ ເອີ້ນງົວມາກິນເຂົ້າແລງໄງ. ເຂົ້າມາ ເຂົ້າມາ ເຂົ້າອີ່ຫຼີໃດ໋. ເອີ້ນມາເດີ ເຂົ້າມາ ປົດເກີບເດີ ປົດເກີບກ່ອນຈັ່ງເຂົ້າມາ ເຂົ້າໃຈຢູ່? ປົດນັ້ນແຫຼະ ມັນເອົາບໍ່ໄດ້ໃສ່ ມັນງອກເລີຍ. ໄປ ກິນເຂົ້າ ກິນເຂົ້າແລງກັນເດີພີ່ນ້ອງ. ມື້ນີ້ອາຫານ ແກງເຫັດ ແກງເຫັດປວກ. ບໍ່ຮູ້ວ່າເປັນອາຫານແຊບສຳລັບຜູ້ໃດແດ່ ແຕ່ວ່າສຳລັບແມ່ບ້ານໃນເຮືອນເຮົານີ້ຄືແບບວ່າສຸດຍອດລະ ສຳລັບແກງເຫັດປວກ ເພິ່ນມັກທີ່ສຸດເລີຍພີ່ນ້ອງ. ແຕ່ເຮົາກະແຊບ ຄັນວ່າບໍ່ແຊບແມ່ບໍ່ໃຫ້ກິນນຳ. ນຸ້ມໆ ໜຶບໆ ແຊບກວ່າຮອບກ່ອນເນາະ. ເຫັດປວກຄົນລະແບບ. ຮອບກ່ອນນະ ຮອບກ່ອນບໍ່ແຊບພີ່ນ້ອງ ເຫັດປວກເລີຍນະ ມັນຊິບໍ່ຫວານ. ເຮົາກິນແບບ ມັນຊິບໍ່ມີລົດຊາດຂອງເຫັດປວກປານໃດ. ກໍບໍ່ຮູ້ວ່າເປັນນຳຫຍັງ ແຕ່ວ່າຮອບນີ້ນະ ມັນອອກແບບເນື້ອມັນແໜ້ນກວ່າເນາະ ແລ້ວກໍມັນຊິມີຄວາມຫວານ ຫວານແບບເຫັດປວກເດືອນ 6 ຫັ້ນນະ. ແຕ່ວ່າເດືອນນີ້ເດືອນ 7 ແຕ່ວ່າຟີລອັນເຫັດປວກຄືເຫັດປວກເດືອນ 6. ກິນໄປນຳ ບັນລະຍາຍໄປນຳ. ຈັກພໍ່ບ້ານປະກາດຫຍັງພີ່ນ້ອງເອີຍ ໄດ້ຍິນອ້ອມໆຢູ່. ເດີ ເດີ ໄດ້ຍິນແຕ່ວ່າເດີຢ່າງດຽວ ບໍ່ຮູ້ຫຍັງຊ້ຳ. ງົວກໍຢາກນຳ ເອົາໃບຕອງໃຫ້ກິນ. ກິນບໍ່ກິນບໍ່? ມາຣີວິວອາຫານກິນມື້ນີ້. ເຮັດກິນນຳເຈົ້າ ຄືບໍ່ມີດອກ. ຜົວກິນດອກ ເມຍກິນເຫງົາ. ມື້ອື່ນຢ້ານພາຍກະຕ່າແຕ່ເຊົ້າໆນຳ. ເຂົາວ່າຄົນຜີບ້ານະມັກພາຍກະຕ່າໄປເກັບເຫັດ. ອ້າວ ເຮົານີ້ກໍເວົ້າ ຫາເບິ່ງ ມື້ອື່ນໃຜຊິເປັນຜີບ້າ. ໂອເຄພີ່ນ້ອງ ດຽວຂໍຕົວກິນເຂົ້າກ່ອນເດີພີ່ນ້ອງ. ຊ່ວງນີ້ພັກຮຽນພີ່ນ້ອງ ຮຽນອີກເທື່ອໜຶ່ງວັນອາທິດກັບວັນຈັນ ຈົບພີ່ນ້ອງ ຈົບແລ້ວກໍໄປຮັບໃບປະກາດບໍ່ ບ້ານເຮົາເອີ້ນໃບຢັ້ງຢືນພີ່ນ້ອງ ມັນບໍ່ແມ່ນໃບປະກາດ ແບບເຮົາອົບຮົມໄລຍະສັ້ນຫັ້ນນະ ກໍຊິຈົບແລ້ວພີ່ນ້ອງ ໄປຫາຢູ່ຫາກິນສະບາຍ. ໄປພີ່ນ້ອງ ພໍ້ກັນຄລິບໜ້າ.